ສະບາຍດີ, ມື້ນີ້ມີອຸປະກອນສຳລັບຫຼິ້ນເກມ PUBG ມາແນະນຳເນາະ, ຊິວ່າອຸປະກອນໂກງເກມ PUBG ກໍວ່າໄດ້. ຊິເປັນໜ້າຕາແບບນີ້ເນາະ, ນ້ອຍໆ ຖືໄປໃສກໍໄດ້, ພົກພາງ່າຍ, ສະດວກສະບາຍ. ມາເບິ່ງວິທີໃຊ້ກັນ. ຂັ້ນຕອນທຳອິດເນາະ, ເຮົາຕ້ອງສຽບສາຍສາກເຂົ້າໄປ. ມັນຊິມີໄຟກະພິບຂຶ້ນມາເນາະ, ໃຫ້ເຮົາເຊື່ອມຕໍ່ບລູທູດກັບມືຖື. ເຮົາກໍເອົາມືຖືເຮົາຂຶ້ນມາ ແລ້ວກໍເຂົ້າໄປເຊື່ອມຕໍ່ບລູທູດ. ເຄື່ອງນີ້ເຊື່ອມຕໍ່ຢູ່ແລ້ວເນາະ, ຊື່ຂອງມັນກໍ PG0906 ເນາະ. ຫຼັງຈາກນັ້ນກໍບໍ່ມີຫຍັງຫຼາຍເນາະ, ກໍເຂົ້າເກມເລີຍ, ເປີດເກມ PUBG ຂຶ້ນມາ. ສ່ຳນີ້ເນາະ, ມັນກໍໃຊ້ໄດ້ແລ້ວ, ບໍ່ໄດ້ເຊື່ອມຕໍ່ຫຍັງໃຫ້ມັນຫຍຸ້ງຍາກ. ລືມໄປເນາະ, ລືມສຽບສາຍເມົາສ໌ ສາຍຄີບອດ. ສາຍຄີບອດມາສຽບກ່ອນ, ສາຍຄີບອດນີ້ເນາະ, ສຽບສາຍຄີບອດເຂົ້າໄປ ປຶບ. ຕໍ່ໄປກໍຊິແມ່ນສາຍເມົາສ໌ ໄປໃສແລ້ວເນາະ ສາຍເມົາສ໌ ຫາກ່ອນ. ສຽບສາຍເມົາສ໌ເຂົ້າໄປ ປຶບ. ສ່ຳນີ້ເນາະ, ມັນກໍຫຼິ້ນໄດ້ເລີຍ. ເຮົາມາເບິ່ງຢູ່ໜ້າຈໍເນາະ, ເຮົາຄົມກາງເມົາສ໌ຂຶ້ນມາ ຊິມີເຄີເຊີເມົາສ໌ຂຶ້ນມາ, ເຮົາສາມາດຄລິກໄດ້ ກົດໄດ້ເບິດລະ. ສາມາດເລື່ອນໄດ້ ໝູນຕົວລະຄອນໄດ້. ຊິລອງມາເຂົ້າຫ້ອງຊ້ອມເບິ່ງ, ຊິລອງມາຫຼິ້ນລອງເບິ່ງເດີ. ນີ້ ຕອນນີ້ເຮົາເຂົ້າມາແລ້ວ, ແລ່ນສະບາຍເນາະ, ເກັບປືນເກັບຫຍັງ ຄືຫຼິ້ນໃນຄອມເລີຍແຫຼະ. ຂັ້ນຕອນທຳອິດເຮົາມາເກັບປືນກ່ອນ, ເລືອກເອົາປືນ, ເອົາອຸປະກອນຕົກແຕ່ງປືນ, ເກັບ ເກັບ ເກັບ. ໄປເອົາກ້ອງກ່ອນເນາະ, ຈັ່ງຊິຍິງໃຫ້ເບິ່ງວ່າມັນຍິງງ່າຍສ່ຳໃດ. ເຮີ້ຍ ກະເປົາເຕັມ, ເອົາກະເປົາເຂົ້າກ່ອນ, ເອົາໝວກກ່ອນ. ເອົາໝວກສາມໄປໃສວະ? ບໍ່ມີ, ໃສ່ໝວກໜຶ່ງກໍໄດ້. ກະເປົາ, ດຽວໄປເອົາສະໂຄບ. ຄລິກຂວາຊູມຍິງເລີຍ, ງ່າຍເລີຍເນາະ, ຄືຫຼິ້ນໃນຄອມ. ແລ່ນຍິງ ໂດດຍິງ ຖອຍຫຼັງຍິງກໍໄດ້ ສະບາຍ. ຍິງບໍ່ຖືກເລີຍເນາະ, ມັນກາກເນາະ. ວິທີການຕັ້ງຄີບອດ ຕັ້ງປຸ່ມກົດຕ່າງໆເນາະ, ມັນມີໃຫ້ຕັ້ງເນາະ. ກົດປຸ່ມ F1 ຂຶ້ນມາ ແລ້ວຊິສອນໃນຄລິບຕໍ່ໄປ. ມັນສາມາດເຮັດໄດ້ຫຼາຍອັນ, ຕັ້ງປຸ່ມເກັບບໍ ຕັ້ງປຸ່ມທີ່ເຮົາຢາກໃຫ້ມັນຢູ່ປຸ່ມໃດ, ປຸ່ມແລ່ນປຸ່ມໃດ, ປຸ່ມຍ່າງປຸ່ມໃດ, ແນ່ປຸ່ມໃດ, ເຮົາຕັ້ງໄດ້ຕາມໃຈເຮົາເອງ. ດຽວຊິເຮັດສອນໃນຄລິບຕໍ່ໄປ. ຄລິບນີ້ມັນມາແນະນຳ ມີອຸປະກອນອັນນີ້ກໍສະດວກສະບາຍໄປຫຼາຍແບບເນາະ. ນອກຈາກຊິຫຼິ້ນໃນຄີບອດໃນເມົາສ໌ໄດ້ແລ້ວ, ເຮົາກໍຍັງສາມາດສາກໂທລະສັບໄປນຳ ຫຼິ້ນໄປນຳກໍໄດ້ເນາະ, ເພາະວ່າມັນບໍ່ໄດ້ເຊື່ອມຕໍ່ກັບອັນອຸປະກອນເນາະ. ເວລາແບັດເບິດ ສຽບສາຍສາກຫຼິ້ນໄປພ້ອມເລີຍກໍໄດ້, ບໍ່ມີແບັດເບິດ. ຄລິບນີ້ກໍຄືຊິບໍ່ມີຫຍັງຫຼາຍເນາະ, ກໍຄືຊິຈົບແຕ່ສ່ຳນີ້ແຫຼະເນາະ. ມາແນະນຳ